ແຕ່ບໍ່ໄດ້ໝາຍຄວາມວ່າເຂົາໄປເປັນຄອມມິວນິດນຳຈີນເດ້. ຄົນຈີນຢູ່ນີ້ນີ້ ເຂົາກໍບໍ່ໄດ້ເອົາມາເປັນເຈົ້າເປັນນາຍເດີ. ລັດຖະບານມາການີນັ້ນ ມີບໍ່? ຂອບໃຈ ອາມິໂກ thank you. ບໍ່ໄດ້ເອງເກເຕ ແຕ່ເວົ້າຄວາມຈິງ. ເມື່ອພວກເຈົ້າຊິຮູ້ຈັກຄວາມຈິງຫັ້ນນະ, ຂ້ອຍຕ້ອງເວົ້າໃຫ້ຄົນຄືພວກເຈົ້ານັ້ນຮູ້ຈັກຄວາມຈິງ. ຂ້ອຍຝາກເມສເຊັດໃສ່ພວກເຈົ້າ, ຄົນຄືພວກເຈົ້າ ໃຫ້ມັນເປີດຫູເປີດຕານະ. ແມ່ນບໍ່ລະ? ຂອບໃຈຫຼາຍໆເດີ ອາມິໂກເດີ, ອາຍຸໝັ້ນຂວັນຍືນ, ຢູ່ດີມີແຮງ, ໂຊກລາບເດີ. ໃຫ້ກຳລັງໃຈມາ 50 ຫຼຽນການາດາເດີ, 50 ຫຼຽນອາເມລິກາແມ, ເປັນ 60-70 ຫຼຽນການາດາພຸ້ນໃດ໋. ຂອບໃຈຫຼາຍໆເດີ. ໃຫ້ເຈົ້າຄິດເບິ່ງ, ຂ້າພະເຈົ້າຢາກໃຫ້ພວກທ່ານຄິດ ທີ່ເວົ້າວ່າຢາກໄປພ້ອມຈີນຫັ້ນນະ. ຂ້າພະເຈົ້ານີ້ ຈີນ ຖ້າບໍ່ເປັນຄອມມິວນິດຫັ້ນນະ, ຖ້າເປັນແບບໄຕ້ຫວັນນີ້ ຂ້າພະເຈົ້າຄືຊິບໍ່ມີບັນຫາ. ແຕ່ເປັນລັດທິຄອມມິວນິດຜະເດັດການ, ແມ້ແຕ່ມັນເອງມັນກໍຍັງບໍ່ເອົາກັນ. ແມ່ນແລ້ວ ນ້ອງທະນາພອນ. ນັ້ນນະ ມີເບິດປະເທດລາວ ຜູ້ກ້າເວົ້າກ້າວ່າຄວາມຈິງຕອນນີ້. ໝໍແຄນກໍຍັງບໍ່ໄດ້ເວົ້າຄືທ້າວຂຽວໃດ໋, ທ້າວຂຽວມັນເວົ້າຕົງໂລດໃດ໋. ຂ້າພະເຈົ້າ ຄວາມຮູ້ເທົ່ານີ້ມັນຍັງກ້າເວົ້າໃດ໋. ເຫັນບໍ່ລະ? ອັນນີ້ແຫຼະຄວາມຈິງ. ທ້າວຂຽວລາວເວົ້າຄວາມຈິງ ພີ່ນ້ອງ. ລາວສະທ້ອນຊີວິດຄົນຂຶ້ນມາ, ລາວສະທ້ອນຄວາມຈິງຂຶ້ນມາໃນເມືອງລາວ. ແຕ່ຄົນປະເທດລາວນີ້ປິດຫູບັງຕາ ຕົວະໂຕເອງ, ຫຼອກໂຕເອງ. ຄິດເບິ່ງດູ ອັນຕະຫຼາດ ເຈົ້າຄິດເບິ່ງ. ຂອບໃຈນ້ອງຈັນທະວີ ເປັນກຳລັງໃຈມະຫາສານ ແລະ ອັນນີ້ແຫຼະເປັນແຮງນະ. ຂອບໃຈຫຼາຍໆເດີ ປີໃໝ່ເດີ ໃຫ້ເຈົ້າໂຊກເຈົ້າລາບ ເຈົ້າລ່ຳເຈົ້າລວຍເບິດທັງສອງຄົນສອງທ່ານນີ້ແຫຼະ. ອັນນີ້ສະປອນເຊີໂຕເກັ່ງແຫຼະ ຢູ່ໃນອັນນັ້ນ Voice ນີ້ນະ ໄດ້ຮັບການສະໜັບສະໜູນມາຕະຫຼອດ, ແຕ່ບໍ່ໄດ້ໝາຍຄວາມວ່າຜູ້ອື່ນບໍ່ໄດ້ເດ້. ແມ່ນແຕ່ເຂົ້າມາຟັງ ເຂົ້າມາໃຫ້ກຳລັງໃຈ ມັນກໍເປັນກຳລັງໃຈມະຫາສານແລ້ວ ພີ່ນ້ອງເດີ. ແຕ່ຂອບໃຈພິເສດສອງທ່ານນີ້ແຫຼະ. ມື້ນີ້ເປັນມື້ທີ່ວ່າຂ້າພະເຈົ້າເວົ້າອອກມາຈາກ reach out ອອກມາເບິດຈາກໃຈທີ່ຈິງທີ່ມັນໄດ້ຍິນນີ້ນະ. ດັ່ງນັ້ນ ພວກທີ່ບໍ່ຖືກນີ້ຈະບໍ່ເຂົ້າໃຈດອກ, ຈະບໍ່ເຂົ້າໃຈການກະທຳການປະພຶດຂອງສັງຄົມ ຫຼື ສາສະໜາໃນໂລກນີ້ ຫຼື ນັກການເມືອງໃນໂລກນີ້ ຈະບໍ່ເຂົ້າໃຈ. ເຮົາເວົ້າປານໃດເຂົາກໍບໍ່ຍອມເຊື່ອ ບໍ່ຍອມເຂົ້າໃຈ ເພາະວ່າເຂົາບໍ່ໄດ້ຖືກເອງ. ເລື່ອງ opinion ຫັ້ນນະ ເຈົ້າຄິດເບິ່ງແມ່ນ ຄົນກ່ອນຊິລອດມາດັ່ງພວກຂ້າພະເຈົ້າລອດມາຮອດປະເທດທີສາມນີ້ນະ ມັນລອດລົ້ມລອດຕາຍມາໃດ໋, ມັນປະສົບພົບອຸປະສັກນານາມາໃດ໋, ມັນເຈີຄວາມອະຍຸຕິທຳມາໃດ໋. ດັ່ງນັ້ນ ຂ້າພະເຈົ້າວ່າ ພວກຢາກທຳລາຍໂດນັລ ທຣຳນີ້ ກໍໝາຍຄວາມວ່າມັນຢາກໄປຊ່ອຍພວກນັ້ນ. ມັນຊິຍາກຫຍັງ? ມັນຢາກໄປຊ່ອຍພວກໂຈນ. ມັນບໍ່ຢາກໃຫ້ພວກໂຈນນີ້ຫາຍໄປ ເພາະມັນຈະໄດ້ປະໂຫຍດ. ມັນຈະອ່ຽວກັນ, ມັນຈະດ່ຽວກັນ. ນີ້ ດັ່ງນັ້ນ ເຂົາດ່ຽວກັນນະນະ, ສາສະໜາພຸດໃນເມືອງລາວຫັ້ນນະ, ຄູບາໃນເມືອງລາວດ່ຽວກັບລັດຖະບານຄູ່ມື້ນີ້ນະ. ແລະ ເຮົາຢູ່ນອກນີ້ ເຮົາດີໃຈບໍ່? No. ເຂົາບໍ່ໄດ້ສົນໃຈເລື່ອງສິນເລື່ອງທຳ, ເຂົາບໍ່ໄດ້ສົນໃຈເລື່ອງຖືກຕ້ອງໃດ໋, ເຂົາບໍ່ໄດ້ສົນໃຈເລື່ອງສິນເລື່ອງທຳອີກ. ເຂົາສາມາດໄປປະກອບຜືນໃຫ້ພະ, ນີ້ ຂ້າພະເຈົ້າເອົາຈຸດນີ້ມາເວົ້າ. ພະຢູ່ເມືອງລາວນະ ພວກທ່ານເຫັນບໍ່? ອັນນີ້ລູກນ້ອຍລູກຫຼານເຂົາບອກມາເດ້. ຍາມກາງເວັນນີ້ ເປັນພະແທ້, ຍາມກາງຄືນມານຸ່ງສົ້ງອອກໄປຫຼິ້ນບາເດ້. ຢູ່ເມືອງລາວໄດ໋ນີ້. ໃສ່ໝວກປ່ຽນສົ້ງອອກໄປຫາໄລ່ຫຼິ້ນບາເດ້. ເມືອງລາວໄດ໋ນີ້ໄດ໋. ຍາມກາງເວັນເຂົ້າມາຢູ່ໃນວັດ ແນວນັ້ນກໍມີຫັ້ນ. ເຂົາກໍເວົ້າເດ້ ໂອ້ຍ ຢ່າໄປເຊື່ອລຸງເອີຍ ເຂົາວ່າ. ໃຄແຕ່ວ່າຢູ່ບ້ານນອກຫັ້ນໃຄແດ່ໜ້ອຍໜຶ່ງ. ຄຳພະໃນເມືອງໂລຍ ບ້ານນອກຫັ້ນ ໄທບ້ານເຂົາຕິດຕາມເບິ່ງຫັ້ນ ຕີງຍາກຢູ່ ແຕ່ໃນເມືອງບໍ່ສົນ. ເຫັນບໍ່ລະ? ອັນນີ້ແຫຼະ ຢາກໃຫ້ພວກທ່ານຄຶດ ຄຶດແລ້ວຄຶດອີກ ຄວາມຖືກຕ້ອງ ຄວາມເໝາະສົມ. ແລະຂ້າພະເຈົ້າວ່າອີຣານນີ້ນະ ມັນຈະພິນາດທາງດ້ານເສດຖະກິດ ແລະການເມືອງ ຈາກສົງຄາມກັບອາເມລິກາຈົບລົງ ແລະມັນຈະພິນາດ. ສຳລັບການເມືອງອາເມລິກາເປັນປະເທດມະຫາອຳນາດນີ້ ລຳບາກໃນການວາງໂຕ ລຳບາກໃນການທີ່ຈະແກ້ໄຂບັນຫານີ້ນະ ເພາະວ່າຜູ້ໃດກໍປະໂຫຍດຂອງຜູ້ໃດ. ຈະເບິ່ງດູປະເທດຮັງກາຣີ ກ່ອນຊິປ່ຽນໄດ້ ກ່ອນຊິລົ້ມໄດ້ ກ່ອນຊິລົງໄດ້ ກ່ອນຝ່າຍຄ້ານຊິຂຶ້ນມາໄດ້ນີ້ ຕ້ອງໃຊ້ເວລາ 16 ປີ. ຂະໜາດປະເທດເປັນປະຊາທິປະໄຕໄດ໋ ກ່ອນຊິເອົາອອກບ້ານລົງໄດ້ນີ້ 16 ປີ. ແມ່ນ ນ້ອງທະນະພອນ ແມ່ນ ອັນນີ້ທ້າວຂຽວເວົ້າຖືກ. ຂ້າພະເຈົ້າຈຶ່ງວ່າ ໃຫ້ລາວຕະຫຼອດປອດໄພ, ໃຫ້ອຳນາດການປົກຄອງໃນປະເທດໄທດູແລເບິ່ງແຍງ ຫຼືໃຫ້ລາວໄດ້ອອກຕ່າງປະເທດ. ບໍ່ໃຫ້ທ້າວຂຽວໄດ້ອອກມາຕ່າງປະເທດ. ພວກໄດ້ອອກມາຕ່າງປະເທດນີ້ ມິດຫຼາຍຄົນ ມາແລ້ວມິດ. ໄປອົດສະຕຣາລີກໍມີຫຼາຍຄົນມິດ, ມີສອງຄົນ ສາມຄົນພຸ້ນແຫຼະມິດ, ບໍ່ເຫັນອອກມາ. ແຕ່ກີ້ເວົ້ານັ້ນເວົ້ານີ້ ວິຈານນັ້ນວິຈານນີ້ ດຽວນີ້ມິດ. ວ່າສາເຫດໃດຂ້າພະເຈົ້າກໍບໍ່ຮູ້ ອັນນີ້ນະ ແອບແຝງມາແບບໃດກໍບໍ່ຮູ້ເນາະ. ດັ່ງນັ້ນກໍຢາກໃຫ້ພາກັນອອກມາເປັນປາກເປັນສຽງ ມາເປັນສຽງດຽວກັນ. ທັງໝົດນີ້ນະ ຖ້າເຮົາບໍ່ຈັກຄວາມຈິງນັ້ນນະ ບໍ່ເອົາຄວາມຈິງມາເວົ້ານະ ພາກັນງຽບຢູ່. ທ້າວຂຽວມັນບໍ່ມີທາງເລືອກເດ້. ເວົ້າຫຍັງຂຶ້ນມາກໍຜິດ, ເວົ້າຫຍັງຂຶ້ນມາກໍຜິດ. ມັນກໍຕ້ອງເວົ້າຕໍ່. ຖືກນາບຂູ່, ຖືກນາບຂູ່ຕະຫຼອດ. ຄືດັ່ງຫຼານຊາຍຜູ້ໜຶ່ງທີ່ຂ້າພະເຈົ້າແນະນຳຫັ້ນແຫຼະ. ລາວກໍເວົ້າຕະຫຼອດ, ແຕ່ວ່າລາວກໍປ່ຽນ. ຍາກຊິເວົ້າໄດ້ເຕັມໆ. ບ່ອນຢູ່, ທີ່ຢູ່, ຄວາມປອດໄພ ມັນກ່ຽວຂ້ອງເບິດ ພີ່ນ້ອງ. ໂອ້ ຍາປ້າ, ຍາປ້າບໍ່ໃຫ້ມາ. ຂອບອົກຂອບໃຈເດີ ຍາປ້າເດີ, ເຈົ້າຢູ່ເຢັນເປັນສຸກເດີ, ເຈົ້າຢູ່ດີມີແຮງເນາະ. ເວົ້າເຖິງຍາປ້າເນາະ, ແມ່ນເອື້ອຍເພິ່ນເນາະໃຫ້ມາເນາະ. ຂອບໃຈຫຼາຍໆເດີ ຍາປ້າເດີ. ປີໃໝ່ນີ້ໃຫ້ຈົ່ງຢູ່ດີມີແຮງ ຢູ່ເຢັນເປັນສຸກເດີ. ເຈັບຢ່າໄດ້ ໄຂ້ຢ່າມີ, ປາດຖະໜາສິ່ງໃດກໍສົມມຸ່ງມາດປາດຖະໜາເດີ ຍາປ້າເດີ. ໃຫ້ລ່ຳໃຫ້ລວຍ. ໂອ້ ມາອີກ ຍາປ້າມາອີກ. ອັນນັ້ນຂອງອາມິໂກະເນາະ ໂຕກ່ອນ, ບາດນີ້ຍາປ້າມາອີກ 50. ໂອ້ ມື້ນີ້ນີ້ເປັນປີໃໝ່ເນາະ, ໃຫ້ກຳລັງໃຈປີໃໝ່. ຂອບອົກຂອບໃຈຫຼາຍໆເດີ ຍາປ້າເດີ. ໃຫ້ເຈົ້າລ່ຳເຈົ້າລວຍເດີ. ໃຫ້ລວຍຮ້ອຍເທົ່າພັນເທົ່າພຸ້ນເດີ ຍາປ້າເດີ. ໃຫ້ເຈົ້າເບິ່ງແຍງລູກຫຼານ ເບິ່ງບ້ານເບິ່ງເມືອງ, ຕິດຕາມການບ້ານການເມືອງ, ຢູ່ຄຽງຄູ່ກັນໄປເນາະ. ຂອບອົກຂອບໃຈຫຼາຍໆ. ທ່ານເດືອນເວົ້າວ່າ President Trump a permis aux Américains de faire des économies sur leurs impôts. Il a coupé le virus au Laos, pays communiste. Le président Trump a préservé les ressources financières du peuple américain. Que Dieu bénisse président. ຂ້າພະເຈົ້າກໍຄິດວ່າເທວະດາຕ້ອງເຂົ້າຂ້າງລາວແຫຼະ. ຖ້າທຣຳລາວເຈດຕະນາຢາກໃຫ້ອາເມລິການີ້ມີກິນມີຢາກຫຼາຍກ່ອນ, ແຕ່ວ່າມີຜົນກະທົບທາງດ້ານສົງຄາມນີ້ ແນ່ນອນ ຂ້າພະເຈົ້າເວົ້າວ່າ ຜົນໄລຍະຍາວນີ້ ມັນຈະເປັນຜົນດີ. ຂ້າພະເຈົ້າມາເບິ່ງເລື່ອງ immigration ນີ້ນະ ຖ້າໂດນັລ ທຣຳມານີ້ມັນດີບ່ອນໃດ? ທ່ານເດືອນ ມາປຶບນີ້ນະ ມັນດີຢູ່ບ່ອນໃດ? ມັນດີຢູ່ບ່ອນວ່າ ລາວເຮັດຮົ້ວມາບໍ່ໄດ້, ລາວໃຊ້ທະຫານປາຕຣຸຍຕາມຊາຍແດນລະຫວ່າງເມັກຊິໂກ, ລາວປາບພວກຢາເສບຕິດ, ລາວປາບພວກຄໍຣັບຊັນ, ລາວປາບພວກແອບອ້າງ, ລາວປາບພວກຫຼອກລວງ, ຈັບໄດ້ເປັນມະຫາສານ, ເຊບເງິນມະຫາສານເດ້. ໂດນັລ ທຣຳນີ້ຈັບເງິນພວກຢາເສບຕິດນີ້ບໍ່ແມ່ນທຳມະດາ. ນີ້ແຫຼະ ຂ້າພະເຈົ້າເຫັນລັດຖະບານລຸ້ນນີ້ເອົາຈິງ. 70 ປີຜ່ານມານີ້ ຂ້າພະເຈົ້າມາເຫັນໂດນັລ ທຣຳນີ້ກ້າຟາດກັບອີຣານ. ມັນພໍໃຈຂ້າພະເຈົ້າບ່ອນໃດ? ພໍໃຈຂ້າພະເຈົ້າບ່ອນວ່າ ຄົນອີຣານເຂົາຊິໄດ້ມືນຕາອ້າປາກໄດ້ໃນອະນາຄົດ ແລະ ລັດທິຜະເດັດການສາສະໜາຫົວຮຸນແຮງນີ້ ມັນຈະລະຫາຍໄປ, ມັນຈະເຫີຍໄປ. ແລະ proxy ຂອງອີຣານທີ່ວ່າສ້າງມາໃຫ້ໄປແຊກແຊງ, ໄປທຳລາຍປະເທດຊີເຣຍ, ໄປທຳລາຍປະເທດລີບານອນ, ໄປທຳລາຍປະເທດຕ່າງໆໃນເຂດຕາເວັນອອກກາງນັ້ນ ມັນຈະຫາຍໄປເດ້. ຂ້າພະເຈົ້າວ່າ ໂດນັລ ທຣຳນີ້ໄດ້ສ້າງຄຸນອຸປະການະອັນມະຫາສານ. ແມ່ນລາວຊິບໍ່ຢູ່ໃນໂລກນີ້ຕໍ່ໄປໃນອີກ 10 ປີຂ້າງໜ້າ, ຂ້າພະເຈົ້າກໍຊິລະລຶກເຖິງວ່າ ໂອ້ ຄັນບໍ່ມີທ້າວທຣຳມານີ້ ມັນຄືຊິ ຄົນຊິຄຶດຮອດແຫຼະຕໍ່ໄປເດີ. ຕອນນີ້ອາດຈະບໍ່ເຂົ້າໃຈ ເພາະມີຜົນກະທົບທາງດ້ານເສດຖະກິດ, ອາດຈະຫຸ້ນຕົກ, ອາດຈະນ້ຳມັນແພງຈັ່ງຊີ້ນະ. ເຂົາຊິບໍ່ມັກ, ມັນຊິບໍ່ຖືກໃຈເຂົາ. ແຕ່ວ່າອີກ 10 ປີຂ້າງໜ້າ ຜະເດັດການຕົວນັ້ນມັນຊິຕາຍໄປ, ຜະເດັດການສາສະໜາຮຸນແຮງຊິລ່ອຍໄປ, ແບບດັ່ງຊັດດຳມັນຂ້າຄົນນັ້ນແຫຼະ. ຊັດດຳກໍຕາຍໄປ, ອີຣັກກໍງຽບ. ຍັງມີບັນຫາຢູ່ເລັກນ້ອຍ ອີຣັກກໍໄດ້, ເນື່ອງຈາກວ່າພວກສາສະໜາຊີໄອນີ້ທີ່ສະໜັບສະໜູນຈາກອີຣານແຊກແຊງຢູ່. ຖ້າຊັ້ນອີຣັກກໍລ່ຳລວຍຄືກັນ, ອີຣັກມີນ້ຳມັນ, ອີຣັກມີນ້ຳມັນມະຫາສານເດ້. ແຕ່ເປັນຫຍັງອີຣັກຈັ່ງບໍ່ຈະເລີນ? ເພາະວ່າໄປນິຍົມແບບນັ້ນແຫຼະ, ໄປນິຍົມຫົວຮຸນແຮງຕໍ່ຕ້ານເບິດ. ເຂົາບໍ່ຮູ້ເລື່ອງ, ເຂົາບໍ່ຮູ້ເລື່ອງວ່າເຂົາໄດ້ຮັບຜົນກະທົບຫຍັງ, ເຂົາບໍ່ຮູ້ເລື່ອງວ່າເປັນຫຍັງປະເທດລາວຈັ່ງທຸກ. ນັ່ງຢູ່ກອງເງິນກອງຄຳ, ນັ່ງຢູ່ບ່ອນໄຟຟ້າ, ນັ່ງຢູ່ທຸກສິ່ງທຸກຢ່າງເມືອງລາວນະ. ຖ້າຄົນມີຄວາມສະຫຼາດໃນການປົກຄອງນະ, ປະເທດລາວນັ້ນ ຂ້າພະເຈົ້າວ່າມັນຊິກາຍເປັນຮົງກົງພຸ້ນແຫຼະ. ຂະໜາດຮົງກົງນະ ໄຮ່ນາກໍບໍ່ມີ, ເປັນຫຍັງເຂົາຈັ່ງມີເງິນຕອນກ່ອນ? ຂະໜາດສິງກະໂປ ປ່າດົງພົງໄພກໍບໍ່ມີ, ດິນກໍແຄບໆ, ນ້ຳກໍອຶດ, ແຕ່ເປັນຫຍັງເຂົາຈະເລີນ? ເພາະຄວາມຄິດຂອງເຂົາຈະເລີນ, ຄວາມຄິດຂອງເຂົາຈະເລີນ. ເຂົາປ່ອຍຄົນນີ້ມີອິດສະຫຼະພາບໃນການທຳມາຫາກິນ. ເຂົາປ່ອຍຄົນນີ້ຂຶ້ນມາໄດ້, ນາຍົກເລືອກຂຶ້ນມາຄົນໜຸ່ມ ໄດ້ເປັນຄົນໜຸ່ມ. ເຂົາບໍ່ໄດ້ກີດກັນຄົນ, ເຂົາໃຫ້ໂອກາດຄົນ. ສິງກະໂປເຂົາຈຶ່ງຈະເລີນ. ແຕ່ປະເທດລາວມັນຄວນຊິຈະເລີນ. ເອົ້າ ໃຫ້ຂ້າພະເຈົ້າເມືອບ້ານນີ້ນະ ໄປເປັນນາຍບ້ານໃນບ້ານຫັ້ນນະ ມີອຳນາດເຕັມນີ້ນະ, ບ້ານຂອງຂ້າພະເຈົ້ານີ້ປ່ຽນໂລດ, ເຊື່ອໂລດ. ເຫັນບໍ່ລະ? ບໍ່ຕ້ອງໄປເວົ້າໄກດອກ, ຂ້າພະເຈົ້າໄປເປັນນາຍບ້ານຫັ້ນນະ, ບໍ່ຂຶ້ນກັບພັກກັບລັດໃດ໋. ເຫັນບໍ່ລະ?